ມື້ນີ້ກໍຈະມາແຊໃນສ່ວນຂອງມຸມມອງ ແລະ ພາກປະຕິບັດເນາະ ຫຼືວ່າວິທີປະຕິບັດຂອງວົງການການເທຣດເນາະ ສຳລັບຜູ້ໃດທີ່ຕ້ອງການຢາກຈະສ້າງເງິນກັບຕະຫຼາດນີ້ເນາະ ໃຫ້ໄດ້ເງິນແທ້. ຄືທີ່ເຮົາຮູ້ແລ້ວວ່າ ນະປັດຈຸບັນເນາະ ຖ້າເບິ່ງຈາກຮູບແບບການເທຣດທີ່ຫຼາຍໆຄົນກຳລັງເຂົ້າມາເທຣດ ເໝືອນຈະມີສີ່ຫ້າຢ່າງເນາະ ມີຟິວເຈີ ມີສະປອດ ມີໄບນາຣີ ແລະ ຟໍເຣັກເນາະ. ທີນີ້ໃນສີ່ຫ້າຢ່າງໂຕນີ້ນີ້ນະ ມັນເປັນມຸມມອງດຽວກັນ ແລະ ມາຍເຊັດດຽວກັນເນາະ ເອີ້ນວ່າເຮົາຕ້ອງມີຄວາມຮູ້ ເຮົາຈຶ່ງຈະສາມາດຫາເງິນກັບມັນໄດ້. ເຮົາຕ້ອງເຂົ້າໃຈ ເຮົາຈຶ່ງຈະສາມາດຫາເງິນກັບມັນໄດ້. ແລ້ວໃນສິ່ງນີ້ເນາະ ເຮົາມີແລ້ວຫຼືຍັງເນາະ? ຖ້າເຮົາຍັງບໍ່ທັນມີ ເຮົາກໍແຄ່ຫາ, ແຕ່ຖ້າເຮົາມີແລ້ວ ກະມາເບິ່ງໃນສ່ວນຂອງພາກປະຕິບັດ. ກ່ອນທີ່ຈະໄປພາກປະຕິບັດ ເຮົາຈະເບິ່ງໃນສ່ວນຂອງມຸມມອງເນາະ ຫຼືວ່າວິທີການ ເຮົາຊິເຮັດແນວໃດ. ນະຕອນນີ້ນີ້ກໍເຈີຄຳຖາມຫຼາຍຄຳຖາມເນາະ ທີ່ເຂົ້າມາຖາມເນາະວ່າ ອ້າຍ ນ້ອງຄືເທຣດບໍ່ໄດ້? ບໍ່ແມ່ນແພລດຟອມມັນໂກງບໍ່? ຄືໃນໂຕຂອງແພລດຟອມນີ້ ທີ່ເຮົາຮູ້ແລ້ວວ່າຈະໂກງຫຼືບໍ່ໂກງ ກໍບໍ່ມີຜູ້ໃດຮູ້ເນາະ. ທຸກໆແພລດຟອມບໍ່ມີໃຜຮູ້ວ່າໂກງຫຼືບໍ່ໂກງ, ແຕ່ເຮົາຕ້ອງມີວິທີການເນາະ ເພາະແພລດຟອມມັນຢາກໄດ້ເງິນຢູ່ແລ້ວ. ອັນນີ້ເຮົາຕ້ອງເຂົ້າໃຈວ່າມັນຣັນ 24 ຊົ່ວໂມງໃຫ້ກັບເຮົາ. ເພາະສະນັ້ນ ເຮົາຊິມີວິທີການແນວໃດເນາະ ຫຼືວ່າມຸມມອງແບບໃດເພື່ອຈັດການກັບພວກນີ້ເນາະ ໂດຍສະເພາະແມ່ນຄວາມເຂົ້າໃຈເນາະ ຕໍ່ກົນລະຍຸດທີ່ເຮົາຈະໃຊ້ງານເນາະ ຫຼືວ່າການເທຣດ. ຍົກຕົວຢ່າງ ເຮົາເທຣດຢູ່ໃນສ່ວນຂອງໂກລເດັນເນາະ ໂຕນີ້ນີ້ມັນເປັນການເທຣດແບບໃດ? ເທຣດສັ້ນເທຣດຍາວ ຫຼືເກັງກຳໄລແບບໃດ? ກົດເກນມັນເປັນແນວໃດ? ຜົນຕອບແທນມັນເປັນແນວໃດ? ສະແດງວ່າເຮົາຕ້ອງເຂົ້າໃຈ. ເມື່ອເຮົາເຂົ້າໃຈພວກນີ້ ເຮົາກໍຕ້ອງມາເຂົ້າໃຈອີກວ່າ ກຣາຟທີ່ເອົາມາໂຊນີ້ນະ ມັນເອົາມາແຕ່ໃສ? ເປັນຫຍັງມັນຄືແລ່ນແບບນີ້? ແລ້ວມີບ່ອນອ້າງອີງບໍ່? ສະແດງວ່າພວກນີ້ນີ້ລ້ວນແຕ່ເປັນຕົວທີ່ເຮົາຕ້ອງໄປຫາຮູ້ເພື່ອເກີດຄວາມໝັ້ນໃຈໃນໂຕຂອງເຮົາ. ແລ້ວເທັກນິກເດ ເຮົາຊິຮຽນຮູ້ອີ່ຫຍັງເນາະ? ເລີ່ມຕົ້ນ ໂຄງສ້າງຂອງແທ່ງທຽນເຂົ້າໃຈບໍ່? ຫຼັກການວິເຄາະເຂົ້າໃຈບໍ່? ແນວຮັບແນວຕ້ານ ຫຼືນອກຈາກນີ້ ເຮົາສາມາດໄປສຶກສາຕົວອື່ນໆເນາະ ເສີມເຂົ້າມາອີກໃຫ້ເປັນກົນລະຍຸດທີ່ສູງຂຶ້ນ ສູງຂຶ້ນ. ອາດຈະມີຕົວຊ່ວຍກໍໄດ້ ຫຼືບໍ່ມີກໍແລ້ວແຕ່ເນາະ ຄວາມສະດວກຂອງເຮົາ. ແຕ່ໂຕທີ່ສຳຄັນທີ່ສຸດເນາະ ທີ່ເຮົາຂາດບໍ່ໄດ້ ຈະຮຽນຫຍັງກໍຕາມແຕ່ ສຸດທ້າຍກໍຕ້ອງມາທີ່ການບໍລິຫານເງິນ. ການບໍລິຫານເງິນຈະໃຊ້ໄດ້ທັງທຸກໆວົງການເນາະ ແມ້ກະທັ່ງການໃຊ້ຊີວິດປະຈຳວັນຂອງເຮົາ ກໍຕ້ອງມີການບໍລິຫານຈັດການເງິນ. ຖ້າເຮົາຂາດຈຸດນີ້ນີ້ແມ່ນທຸກຢ່າງມັນຈະບໍ່ໄປໄດ້ດີປານໃດ, ໂດຍສະເພາະແມ່ນວົງການການເທຣດ. ເຮົາມີເງິນ 1000 ຫຼຽນເນາະ ເຮົາຊິມີວິທີການຈັດການແນວໃດເນາະ ໃຫ້ເຮົານີ້ສາມາດຫາໄດ້ກັບມັນ? ຕົວຢ່າງວ່າ ຄືຖ້າເປັນຂ້ອຍນີ້ ຂ້ອຍເຮັດແບບນີ້ເນາະ ມີເງິນ 1000 ຫຼຽນ ຂ້ອຍຍອມເສຍໄດ້ ຕົວຢ່າງວ່າ 100 ຫຼຽນ, 100 ຫຼຽນເທົ່າກັບ 10% ຂອງຕົ້ນທຶນ. ເມື່ອເຮົາຮູ້ແລ້ວວ່າຄວາມສ່ຽງຂອງເຮົານີ້ຍອມຮັບໄດ້ແຄ່ນີ້ເນາະ ເຮົາກໍມາວາງອໍເດີ ຊິເອົາເທົ່າໃດເນາະ 10 ອໍເດີ 20 ອໍເດີ 100 ອໍເດີ ມັນຂຶ້ນກັບເຮົາເປັນຜູ້ກຳນົດເນາະ. ເມື່ອໄດ້ອໍເດີແລ້ວ ເດີນແບບໃດກໍຕ້ອງລະບຸເຂົ້າໄປ. ຫຼັງຈາກນັ້ນກໍມາຕັ້ງ TP ເນາະ ວ່າເຮົາຕ້ອງການເກັບ 1 ຕໍ່ 0.5 1 ຕໍ່ 1 ຫຼື 1 ຕໍ່ 2. 1 ຕໍ່ 0.5 ໝາຍເຖິງແນວໃດ? ກໍຄືທຶນ 100 ຫຼຽນນີ້ນະ ຕ້ອງການກຳໄລ 50. 1 ຕໍ່ 1 ກໍຄືທຶນ 100 ຫຼຽນນີ້ຕ້ອງການ 100 ຫຼຽນ. 1 ຕໍ່ 2 ກໍຄືທຶນ 100 ຫຼຽນນີ້ຕ້ອງການຢູ່ທີ່ 200. ໂຕນີ້ນີ້ກໍຄືເປັນພຽງແຕ່ທິດສະດີເນາະ ທີ່ເຮົາວາງໄປແລ້ວ, ແຕ່ວາງໄປແລ້ວຕ້ອງເຮັດແນວໃດ? ກໍຕ້ອງປະຕິບັດ. ຖ້າເຮົາບໍ່ປະຕິບັດ ແຜນຂອງເຮົາກໍບໍ່ເກີດ, ເປົ້າໝາຍທີ່ເຮົາຕັ້ງໄວ້ກໍບໍ່ມີເນາະ ມື້ທີ່ເຮົາຈະໄດ້. ຍາກທີ່ສຸດກໍຄືວາງໄປແລ້ວບໍ່ປະຕິບັດ. ຖ້າປະຕິບັດໄດ້ນີ້ແມ່ນທຸກຢ່າງມັນຈະເລີ່ມງ່າຍຂຶ້ນເນາະ. ແຕ່ບໍ່ຢາກໃຫ້ໄປຄິດວ່າແພລດຟອມມັນໂກງເຮົາ. ຖ້າຄິດແບບນີ້ນະ ເອົາຕົງໆເລີຍກໍຄືເຮົາບໍ່ຕ້ອງເຂົ້າມາເທຣດກໍໄດ້ເນາະ. ຖ້າເຮົາເທຣດເຮົາກໍຈະເສຍຢູ່ແລ້ວ, ເຮົາກໍຮູ້ແລ້ວວ່າຄຳຕອບວ່າເຮົາຈະເສຍ, ເປັນຫຍັງເຮົາຕ້ອງເຂົ້າມາເທຣດ? ສະແດງວ່າຖ້າເຮົາຈະເທຣດ ເຮົາກໍຕ້ອງໝັ້ນໃຈໃນໂຕຂອງແພລດຟອມໂຕນີ້ເນາະ. ຢ່າໂທດໃຫ້ແຕ່ມັນຢ່າງດຽວເນາະ, ແ ຕ່ໃຫ້ເບິ່ງຄືນວ່າເຮົານີ້ເຂົ້າໃຈ ແລະ ຮູ້ໃນສິ່ງທີ່ເຮົາຈະເຮັດຈະຫານີ້ໜ້ອຍຫຼາຍສ່ຳໃດ. ຖ້າເຮົາເຂົ້າໃຈ ເຮົາກໍມີໂອກາດຫາໄດ້, ແຕ່ຖ້າເຮົາບໍ່ເຂົ້າໃຈ ເຮົາກໍແຄ່ຫາຮູ້ອີກເພີ່ມເຕີມ, ບໍ່ໃຊ່ໃນມຸມທີ່ໄດ້ຍິນຄົນອື່ນເວົ້າ. ຄົນອື່ນກໍຄືຄົນອື່ນເນາະ, ບໍ່ແມ່ນໂຕຂອງເຮົາ. ເພາະສະນັ້ນ ເຮົາຢາກຮູ້ ເຮົາຢາກຄອນເຟີມ ເຮົາຕ້ອງເປັນໂຕຂອງເຮົາເນາະ, ເຮົາຕ້ອງເປັນໂຕຊີ້ນຳ, ບໍ່ແມ່ນໃຫ້ເຂົາມາຊີ້ນຳເຮົາເນາະ. ໃນດ້ານດີເຮົາກໍເອົາ, ໃນດ້ານທີ່ບໍ່ດີເຮົາກໍແຄ່ບໍ່ເກັບ. ທີນີ້ໃນວົງການນີ້ນີ້ ທຸກຮູບແບບການເທຣດນີ້ນະ ຕົກລົງມັນມີຄົນເທຣດໄດ້ຢູ່ບໍ່? ກໍບອກເລີຍວ່າ ຄົນທີ່ຈະເທຣດໄດ້ຕ້ອງເປັນຄົນທີ່ມີວິໄນນະ, ຄົນທີ່ຈະເທຣດໄດ້ຕ້ອງເປັນຄົນທີ່ບໍລິຫານຈັດການເງິນແທ້ໆ. ຖ້າຊິເຂົ້າມາສຸ່ມສີ່ສຸ່ມຫ້າເພື່ອຢາກໄດ້ລາຍໄດ້ເສີມແລ້ວ ບໍ່ຢາກສຶກສາຫຍັງຫັ້ນນະ, ບອກເລີຍວ່າຈະເພີ່ມພາລະໃຫ້ລາຍໄດ້ຫຼັກແນ່ນອນ. ແຕ່ເລື່ອງຫາໄດ້ນີ້ມີຄົນຫາໄດ້, ແຕ່ຕ້ອງເປັນຄົນທີ່ປະຕິບັດເນາະ ຫຼື ຫາໃນຮອບດ້ານກັບສິ່ງນີ້ເນາະ, ບໍ່ພຽງແຕ່ວ່າເທຣດຢ່າງດຽວເນາະ, ຈະຫາແບບໃດກໍໄດ້ເນາະ. ຄືຖ້າເຮົາມີຄວາມຮູ້ແລ້ວ ເຮົາສາມາດຫາເງິນແບບໃດກໍໄດ້ໃນວົງການ. ເປີດຄອດສອນກໍຍັງໄດ້ເງິນເນາະ. ເອົາສ້າງຄອນເທັນ ສ້າງຄລິບເນາະ ໃຫ້ຄວາມຮູ້ລົງຢູທູບ ເຮົາກໍສາມາດສ້າງລາຍໄດ້ຈາກຢູທູບ. ເອົາລົງເພຈ ເຮົາກໍສາມາດສ້າງເງິນຈາກເພຈ. ສະຫຼຸບແລ້ວທຸກຢ່າງມັນຫາໄດ້ເບິດ, ແຕ່ເຮົາຊິມີວິທີການແບບໃດທີ່ໃຫ້ເຮົາສາມາດຫາໄດ້? ສຸດທ້າຍກໍແລ່ນມາທີ່ຄວາມຮູ້ ແລະ ຄວາມສາມາດຂອງເຮົາອີກບາດໜຶ່ງ. ຍ້ອນກັບໃນສ່ວນຂອງ ອັນນັ້ນກໍຄືມຸມມອງເນາະ. ເຮົາເຂົ້າໃຈມັນ ມັນກໍເຂົ້າໃຈເຮົາ. ຖ້າເຮົາຄິດວ່າມັນໂກງເຮົາ ກໍສະແດງວ່າເຮົາບໍ່ໄດ້ໂທດທີ່ໂຕຂອງເຮົາ, ເຮົາໂທດທີ່ໂຕຂອງແພລດຟອມ. ຕໍ່ໃຫ້ເຮົາເທຣດ ມັນກໍຍາກທີ່ຈະຫາເງິນໄດ້ກັບມັນ. ເພາະສະນັ້ນ ເຮົາຕ້ອງເຂົ້າໃຈ ແລ້ວກໍຫາວິທີການຫາເງິນກັບມັນໃຫ້ໄດ້. ອັນທີສອງກໍຄືເລື່ອງຂອງອາລົມເນາະ. ອັນນີ້ນີ້ເຂົ້າໃຈເນາະ, ທຸກໆຄົນ ມະນຸດເຮົານີ້ມັນມີອາລົມເຂົ້າມາຮ່ວມຢູ່ແລ້ວ. ແຕ່ການທີ່ເຮົາມີອາລົມນີ້ນະ ເປັນສິ່ງທີ່ດີບໍ່? ດີນະ, ພຽງແຕ່ຖ້າເຮົາຕ້ອງໃຊ້ໃຫ້ຖືກຈຸດ. ຖ້າເຮົາໃຊ້ບໍ່ຖືກຈຸດ ມັນກໍຈະກາຍເປັນໂທດໃຫ້ກັບໂຕຂອງເຮົາ. ແບບໃດ? ຍົກຕົວຢ່າງວ່າ ເຮົາເຂົ້າມາເທຣດໃນເຊີງຂອງແບບການພະນັນເນາະ, ເຮົາກໍບໍ່ສົນອີ່ຫຍັງ, ເຮົາກໍແຄ່ຕ້ອງການເອົາຫຍັງ? ເອົາເງິນມາສູ້. ເມື່ອເງິນມາເຮົາເບິດ ເຮົາກໍໂທດໃຫ້ຕະຫຼາດ. ກົງກັນຂ້າມກັບຄົນທີ່ຢາກຈະເຂົ້າມາສ້າງກຳໄລ, ຢາກຫາເງິນກັບມັນໃຫ້ໄດ້, ເຂົ້າມາດ້ວຍມີຄວາມຮູ້ເນາະ, ສະພາບຈິດໃຈໄດ້ເຂົ້າໃຈເລື່ອງຂອງກົດເກນການຫາເງິນ, ອາລົມນິ່ງເນາະ. ເຮົາກໍບໍ່ພໍໃຈດອກ, ແຕ່ເຮົາກໍຕ້ອງປະຕິບັດ. ເພາະຫຍັງ? ເຮົາບໍ່ຢາກເສຍເງິນກັບຕະຫຼາດ, ເພາະຕະຫຼາດມັນກໍຣັນ 24 ຊົ່ວໂມງຢູ່ແລ້ວ. ຈັງຫວະໃດບໍ່ມັກ ບໍ່ງາມ ເຮົາກໍແຄ່ບໍ່ເທຣດເນາະ. ກໍເລີຍວ່າຕົວທີ່ອາລົມນີ້ແຫຼະເຮັດໃຫ້ເຮົາເສຍເງິນ. ຖ້າຢາກບໍລິຫານຈັດການອາລົມໄດ້ດີທີ່ສຸດ ເຮັດແນວໃດ? ໄປບໍລິຫານເງິນຄືນໃໝ່ ແຄ່ນັ້ນເລີຍເນາະ. ຖ້າເຮົາບໍລິຫານເງິນໄດ້ດີ ອາລົມກໍຈະນ້ອຍລົງໃນການຮ່ວມ, ເພາະເຮົາເຂົ້າໃຈແລ້ວເດ້ວ່າເຮົາບໍ່ຢາກເສຍ, ເຮົາກໍແຄ່ເຂົ້າໃຈແລ້ວກໍຄ່ອຍປະຕິບັດ. ຕໍ່ມາກໍຄືໃນເຊີງຂອງພາກປະຕິບັດເນາະ, ເຮົາວາງແຜນໄປເບິດແລ້ວເນາະ, ຕ້ອງປະຕິບັດ. ທຸກໆຄັ້ງຖາມວ່າເຮົາຢາກແຮັກກົດບໍ່? ການແຮັກກົດມັນກໍມີບາງຄັ້ງທີ່ດີ ບາງຄັ້ງກໍບໍ່ດີ. ແຕ່ວ່າເຮົາຕ້ອງຮູ້ວ່າຈຸດໃດຄວນແຮັກ ຈຸດໃດບໍ່ຄວນແຮັກ. ຖ້າເຮົາຢາກຈະເລີ່ມສຶກສາເນາະ ໃນເຊີງຂອງເລິກນີ້ ເຮົາກໍຕ້ອງເບິ່ງພື້ນຖານຂອງເຮົາກ່ອນວ່າ ເຮົາເຂົ້າໃຈໃນສິ່ງນີ້ນີ້ແລ້ວຫຼືຍັງ? ຖ້າເຮົາຍັງເນາະ ເຮົາເປັນມືໃໝ່ ເຮົາກໍແຄ່ໄປສຶກສາເລື່ອງຂອງໂຄງສ້າງຂອງແທ່ງທຽນວ່າແທ່ງບາຍແທ່ງເຊລນີ້ນະ ມັນເປີດປິດຢູ່ໃສ? 0% ຢູ່ໃສ? 100% ຢູ່ໃສ? ແລະ ເລີ່ມມາຮຽນວິເຄາະ. ເມື່ອວິເຄາະເປັນແລ້ວກໍໄປເບິ່ງແນວຮັບແນວຕ້ານເນາະ, ໄປເບິ່ງເທັກນິກທີ່ເປັນຈຸດກັບໂຕ ແພັດເທີນຕ່າງໆ. ຈາກນັ້ນກໍຄ່ອຍສຶກສາເຈາະເລິກຂຶ້ນເລື່ອງອິນດິເຄເຕີເນາະ, ເລື່ອງຂອງການນຳໃຊ້ຊິກນໍ ຫຼືມີຕົວໃດທີ່ເຮົາຕ້ອງການຢາກເສີມເນາະ ໃຫ້ມັນເລິກຂຶ້ນ ແລ້ວກະແໜ້ນຂຶ້ນ ແມ່ນຢຳຂຶ້ນ, ເຮົາກໍແຄ່ໄປສຶກສາດ້ານນັ້ນຕື່ມ. ແຕ່ສຸດທ້າຍກໍຄືທີ່ເວົ້າແຫຼະວ່າ ບັນຫາທຸກຢ່າງມັນເກີດທີ່ໂຕຂອງເຮົາເນາະ, ຖ້າເຮົາບໍ່ແກ້ ເຮົາກໍຈະເຈີຊ້ຳໆ. ເມື່ອໃດທີ່ເຮົາແກ້ໄດ້ ທຸກຢ່າງມັນຈະເລີ່ມດີຂຶ້ນ. ເຮົາເທຣດມື້ນີ້ເສຍ ບໍ່ໝາຍເຖິງວ່າເຮົາຈະເສຍຕະຫຼອດ. ເຮົາເທຣດມື້ນີ້ ໄດ້ບໍ່ໝາຍເຖິງວ່າເຮົາຈະໄດ້ຕະຫຼອດ. ສຸດທ້າຍເຮົາກໍຕ້ອງເຂົ້າໃຈມັນວ່າ ມັນມີໄດ້ ມີເສຍ ແຕ່ເສຍ ເສຍແບບໃດ ໄດ້ ໄດ້ແບບໃດ ໃຫ້ມັນບາລານກັນ ແລະ ຄ່ອຍເຕີບໂຕຂຶ້ນໄປເທື່ອລະໜ້ອຍ ເກັບເລັກເກັບນ້ອຍຂຶ້ນໄປ. ຢ່າເອົາຕົວເອງມາທຽບກັບຄົນອື່ນ. ຕົ້ນທຶນ 1000 ຫຼຽນກັບຕົ້ນທຶນ 100 ຫຼຽນມັນຕ່າງກັນ ແຕ່ຄວາມສ່ຽງເທົ່າກັນ. ບວກກະຕ່າງກັນ ລົບກະຕ່າງກັນ. ໂຕນີ້ນີ້ໜ້າຈະຮູ້ດີເນາະວ່າ ຜູ້ໃດທີ່ແອບຄິດໃນໃຈວ່າ ຖ້າຂ້ອຍມີທຶນ 1000 ຫຼຽນນີ້ນະ ບໍ່ມີທາງທີ່ຈະເສຍເນາະ ເທຣດມາຕິງເກວ. ບອກເລີຍວ່າຖ້າອາລົມເຮົາຍັງເປັນຄົນອາລົມຮ້ອນ ຈະມີພັນ ຈະມີໝື່ນ ຈະມີແສນ ກໍເສຍຄືເກົ່າ. ເພາະຫຍັງ? ເພາະຕອນທີ່ເຮົາເສຍ ເຮົາຈະຢຸດບໍ່ໄດ້. ແຕ່ຖ້າເຮົາເປັນຄົນອາລົມນິ່ງ ທຶນພັນ ທຶນໝື່ນ ທຶນແສນ ມາສ້າງກຳໄລໄດ້ບໍ່? ໄດ້ ເພາະເຈົ້າເຂົ້າໃຈວິທີການຫາ ເຈົ້າເນັ້ນວິທີການບໍລິຫານເງິນແລ້ວ ທຸກຢ່າງມັນຈະດີຂຶ້ນແນ່ນອນ. ກໍຫວັງວ່າຄລິບນີ້ເນາະ ຊິເປັນປະໂຫຍດໃຫ້ກັບຫຼາຍໆຄົນ ບໍ່ດີໄລຍະສັ້ນ ກໍດີໄລຍະຍາວ.